ມີນ້ອງຖາມມາວ່າ ດັດແຂ້ວມີຈັກແບບ? ມື້ນີ້ເຮົາຈະພາມາເບິ່ງວ່າຄລີນິກຂອງພວກເຮົາມີດັດແຂ້ວຫຍັງແດ່ ມາເບິ່ງນຳກັນເລີຍ. ໜຶ່ງ ດັດແຂ້ວແບບໂລຫະ ກໍຄືດັດແຂ້ວທີ່ແບບຫຼາຍຄົນດັດທົ່ວໄປເລີຍ. ຈຸດເດັ່ນຄືລາຄາເຂົ້າເຖິງງ່າຍທີ່ສຸດ, ເຄື່ອນແຂ້ວໄດ້ດີ, ເໝາະກັບເຄສທົ່ວໄປ, ຫາເຄສຍາກ, ທົນທານ ແລະ ສາມາດປ່ຽນສີຢາງໄດ້ຕາມໃຈ. ສອງ ດາມອນເຊຣາມິກ ຈຸດເດັ່ນຄືຕົວແບັກເກັດເປັນເຊຣາມິກໃສ ແລະ ເປັນລະບົບ self ligating ຈະຊ່ວຍໃຫ້ແຂ້ວເຂົ້າໄວກວ່າແບບຢາງຮັດ ແລະ ຍັງເຈັບໜ້ອຍກວ່າແບບທຳມະດາ. ເໝາະກັບຄົນທີ່ຕ້ອງການຄວາມສວຍງາມ ແຕ່ຍັງໄດ້ປະສິດທິພາບສູງ. ສ່ວນລາຄາແມ່ນອາດຈະສູງກວ່າແບບໂລຫະທຳມະດາ. ສາມ ດາມອນແບບໂລຫະ ການເຮັດວຽກຈະຄ້າຍຄືກັບດາມອນເຊຣາມິກ ແຕ່ຈະມີຄວາມທົນທານກວ່າ. ໃຜທີ່ຢາກດັດແຂ້ວແບບເຈັບໜ້ອຍ ແນະນຳດັດແຂ້ວແບບດາມອນເລີຍເດີ້. ສີ່ ດັດແຂ້ວແບບໃສ ຈຸດເດັ່ນຄືຖອດໄດ້, ເຈັບໜ້ອຍ, ບໍ່ມີລວດບາດປາກ, ກິນອາຫານໄດ້ງ່າຍ, ຖູແຂ້ວໄດ້ງ່າຍ ແລະ ບໍ່ຕ້ອງມາພົບໝໍຕະຫຼອດ. ຖ້າຢາກຮູ້ວ່າແຂ້ວຂອງທ່ານເໝາະກັບແບບໃດ, ສາມາດເຂົ້າມາປຶກສາທີ່ຄລີນິກລາວັນເດນທັລໄດ້ເລີຍເດີ້.